14 ກໍລະກົດ ປີ 2026 ກົມຕຳຫຼວດລົດໄຟໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານ 6 ເດືອນຕົ້ນປີ ແລະ ວາງທິດທາງ 6 ເດືອນທ້າຍປີ 2026 ໂດຍການເປັນປະທານຂອງທ່ານ ພົນຈັດຕະວາ ປະລິນຍາເອກ ວັນທອນ ສຸລິສັກ ຮອງຫົວໜ້າກົມໃຫຍ່ຕຳຫຼວດ, ມີທ່ານ ພັນເອກ ກົງສີ ສຸວັນນະຕຸ້ມ ຫົວໜ້າກົມຕຳຫຼວດລົດໄຟ ພ້ອມດ້ວຍຄະນະພັກ, ນາຍ ແລະ ພົນຕຳຫຼວດລົດໄຟເຂົ້າຮ່ວມ. ທ່ານ ພັນເອກ ຄຳອຸ້ຍ ຈັນທະວີໄຊ ຮອງຫົວໜ້າກົມຕຳຫຼວດລົດໄຟ ໃຫ້ຮູ້ວ່າ ໃນ 6 ເດືອນຜ່ານມາ ໄດ້ເຂົ້າປ້ອງກັນສະຖານີລົດໄຟລາວ-ຈີນ 580 ຄັ້ງ, ປ້ອງກັນຂະບວນລົດໄຟ 582 ຖ້ຽວ, ປ້ອງກັນສະຖານີລົດໄຟລາວ-ໄທ 119 ຄັ້ງ, ປ້ອງກັນຖ້ຽວຂະບວນລົດໄຟພິເສດໃຫ້ການນຳຂັ້ນສູງ 18 ຄັ້ງ, ໄດ້ກວດກາລາດຕະເວນຕາມແລວທາງ 119 ຄັ້ງ. ນອກນັ້ນ, ກົມຕຳຫຼວດລົດໄຟ, ພະແນກຕຳຫຼວດລົດໄຟປ້ອງກັນຄວາມສະຫງົບແຂວງ, ເມືອງ ອອກກວດກາລາດຕະເວນຕາມຂອບເຂດຄວາມຮັບຜິດຊອບຕາມເສັ້ນທາງສະຖານີລົດໄຟ ລວມທັງ 580 ຄັ້ງ, ປ້ອງກັນສະຖານີສິນຄ້າ 44 ຄັ້ງ. ໃນໄລຍະ 6 ເດືອນ ມີສະພາບປາກົດການຫຍໍ້ທໍ້ທາງລົດໄຟລາວ-ຈີນ, ລາວ-ໄທ ເກີດຂຶ້ນທັງໝົດຫົກເລື່ອງຄື: ໃນຄັ້ງວັນທີ 10 ມັງກອນ ປີ 2026 ຈຸດ VBK 91+100 ລົດໄຟຖ້ຽວ 491 ໄດ້ຢຸດຈອດຊົ່ວຄາວປະມານ 10 ນາທີ ເນື່ອງຈາກລົດໄຟໄດ້ຢຽບເອົາໝາກຫີນທີ່ວາງໄວ້ຢູ່ເທິງລາງລົດໄຟ. ຈາກນັ້ນລົດໄຟກໍແລ່ນໄດ້ປົກກະຕິ. ວັນທີ 10 ມັງກອນ ປີ 2026 ຈຸດ VBK 26+100 ມີປະຊາຊົນຈູດຂີ້ເຫຍື້ອໃກ້ກັບຮົ້ວທາງລົດໄຟປະມານ 35 ແມັດ. ວັນທີ 28 ພຶດສະພາ ປີ 2026 ເຈົ້າໜ້າທີ່ປະຈຳເອັກຊະເລກວດພົບ ຂະໜົມອົມຖົງນ້ອຍ 18 ຖົງ, ຂະໜົມອົມຖົງໃຫຍ່ເກົ້າຖົງ, ເອັກສະຕາ 20 ຊອງ, ເຟີເຣຣີໜຶ່ງຊອງ, ຢາສູບໄຟຟ້າໜຶ່ງອັນ, ຊອງສີຂາວໜຶ່ງຊອງ ຢູ່ກ່ອງຝາກເຄື່ອງບໍລິສັດຂົນສົ່ງ. ວັນທີ 31 ພຶດສະພາ ປີ 2026 ເຈົ້າໜ້າທີ່ປະຈຳເອັກຊະເລກວດພົບເຫັນອາວຸດປືນສັ້ນໜຶ່ງກະບອກບໍ່ມີລູກ ແລະ ໄດ້ນຳຕົວເຈົ້າຂອງປືນສອງຄົນ ພ້ອມລົດໃຫຍ່ໜຶ່ງຄັນ ເຂົ້າມາຫ້ອງການກົມຕຳຫຼວດລົດໄຟ ແລ້ວປະສານຫາກົມຕຳຫຼວດສືບສວນສອບສວນ ເພື່ອມາຮັບຕົວເອົາສອງຄົນດັ່ງກ່າວ. ວັນທີ 7 ມິຖຸນາ ປີ 2026 ເຈົ້າໜ້າທີ່ປະຈຳຈຸດກວດເອັກຊະເລໄດ້ກວດພົບຢາສູບໄຟຟ້າສາມອັນ, ຫົວຢາສູບໄຟຟ້າ 23 ຖົງ 50 ອັນ, ສານທີ່ຄ້າຍຄືຄໍລາເຈນ 22 ຖົງ, ສານທີ່ຄ້າຍຄືຢາໄອສ໌ໜຶ່ງຖົງ ນ້ຳໜັກ 9 ກຣາມ, ສານທີ່ຄ້າຍຄືຢາເຄໜຶ່ງຖົງ ນ້ຳໜັກ 6 ກຣາມ, ພາສະປອດໜຶ່ງຫົວ, ໂທລະສັບໄອໂຟນ 15 ຈຳນວນໜຶ່ງໜ່ວຍ ຢູ່ໃນກະເປົາເດີນທາງຂອງທ້າວ ຫງຽນ ວັນເຮືອງ ແລ້ວມອບໃຫ້ກົມສະກັດກັ້ນ ແລະ ຕ້ານຢາເສບຕິດໄປດຳເນີນຄະດີຕາມກົດໝາຍ. ໃນກອງປະຊຸມ, ທ່ານ ພົນຈັດຕະວາ ປະລິນຍາເອກ ວັນທອນ ສຸລິສັກ ໄດ້ໂອ້ລົມຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ ແລະ ເນັ້ນໃຫ້ຄະນະພັກ, ຄະນະບັນຊາ ສືບຕໍ່ສຶກສາອົບຮົມການເມືອງໃຫ້ພະນັກງານນັກຮົບ ໃຫ້ມີຄຸນທາດການເມືອງໜັກແໜ້ນ, ຍົກສູງຄວາມຮັບຜິດຊອບຢ່າງຕັ້ງໜ້າ, ປະຕິບັດໜ້າທີ່ວຽກງານວິຊາສະເພາະໃຫ້ວ່ອງໄວ, ທັນເຫດການ ເພື່ອຕອບສະໜອງກັບໜ້າທີ່ວຽກງານໃຫ້ມີຜົນສຳເລັດ.